ມີແຕ່ກ້ອນໃຫຍ່ ໆ. ຂອງກິນແລງເຮົາພີ່ນ້ອງ ກໍຊິປະມານນີ້ເລີຍ ເອົາມາຈາກເຮືອນອ້າຍພຸ້ນແຫຼະພຸ້ນ. ປາດຕິໂຕ ປາດຕິໂຕ ປູນາກໍຍັງຢູ່ໄດ໋ນີ້ ພໍໄດ້ຂົ້ວຢູ່ ຫອຍກໍມີພ້ອມ ທີ່ເພິ່ນໄປຫວ່ານແຫມື້ນັ້ນແຫຼະ ຍັງຢູ່ເດ້ ຫຼາຍໂຕ. ໂດຍ ສະບາຍດີເດີພີ່ນ້ອງເດີ ສະບາຍດີທຸກຄົນ. ມື້ນີ້ກໍຢູ່ເຕົາຖ່ານຄືເກົ່າພີ່ນ້ອງ ແຕ່ບັນຍາກາດຊິຕອນແລງພີ່ນ້ອງ ອາກາດກຳລັງເຢັນ ຕາເວັນລົງຮຽບຮ້ອຍ ພາກັນຂວັດຖ່ານພີ່ນ້ອງເອີຍ. ບໍ່ໄດ້ຖ່າຍຄລິບ ຫາກໍຊິມາຖ່າຍຕອນຄ່ຳໆນີ້ແຫຼະ ບໍ່ມີເວລາຖ່າຍນະ. ພາກັນຂວັດຖ່ານອຸກຂະລຸກຢູ່ ຊິແລ້ວແລ້ວແຫຼະ ກໍເລີຍມາຖ່າຍຄລິບໃຫ້ເບິ່ງ ຍັງແຕ່ເກັບ ຖ່ານກໍກຳລັງງາມພີ່ນ້ອງເອີຍ ກ້ອນໃຫຍ່ໆເລີຍ ຂຶ້ນມາທາງຫົວເຕົານີ້. ບັນຍາກາດຍາມແລງ ບໍ່ຄືວານນີ້ເນາະ ວານນີ້ມືດຄຶ້ມມາ. ຖ້າວ່າຝົນບໍ່ຕົກອີ່ຫຍັງ ເຮົາກໍຄ່ອຍເຮັດໄປ ບໍ່ໄດ້ຟ້າວ ວານນີ້ຟ້າວ. ສະບາຍດີເດີພີ່ນ້ອງ. ໂດຍ ພາກັນຂວັດຖ່ານຍາມແລງ. ມີແຕ່ກ້ອນໃຫຍ່ໆ ບາດນີ້ ພໍດີຮອດເທິງແລ້ວ. ຖ່ານງາມເນາະ. ແມ່ນ. ພໍດີຮູ້ສຶກວ່າມັນເຕົາຊິໃຫຍ່ແດ່ ກໍເລີຍເອົາໜ້ອຍໜຶ່ງ ປະມານແຂນດຽວນີ້ແຫຼະ ຂວັດລ່ອງໄປແລ້ວ ແຕ່ວ່າເຕັມເບິດ ມັນຖ່ານກ້ອນໃຫຍ່. ມັນເບິດຫວ່າງໄວ້ແລ້ວ. ແມ່ນ. ເຮົາກໍຢຸດ. ກະເຊີນຊິຂວັດເຂົ້າໄປເລິກ ຢ້ານບໍ່ມີບ່ອນໄວ້ຢູ່. ກໍບໍ່ຮູ້ພີ່ນ້ອງ. ໂອ້ ນ້ອງລາຕີເພິ່ນເຮັດຜູ້ດຽວເພິ່ນ. ແມ່ນບໍ່ເນາະ ຫາກັບມາບໍ່ຈັກ. ຫຼັກຊິອັນນັ້ນເດ້. ແມ່ນບໍ່? ຊິເອົາມາໃສ່ ເພາະວ່າເຕົາມັນສູງເດ້ ຄັນຊິເອົາດິນໂພະກໍມັນໄດ້ໃສ່ຫຼາຍ. ເພາະວ່າ ຊິເອົາແປ້ນໃສ່. ພໍດີແຫຼະ ເຜື່ອມັນເຢັນ ມື້ນີ້ມັນຊິຮ້ອນແດ່ໄດ໋ ມື້ນີ້ ເພາະວ່າອັນມີໄຟລະ ເລີ່ມໄຟແຮງລະ ເຮົາກໍຂວັດໄປ ພໍດີ ພໍດີ ໜ້າກໍງາມ ມື້ນີ້ໜ້າໃຫຍ່. ໂອ້ຍ ບໍ່ໄດ້ວ່າແຕ່ໜ້າມື້ນີ້ນະ ກ້ອນກໍບັກໃຫຍ່ເບິດຄູ່ກ້ອນເລີຍ. ໄມ້ເຮົາມັນປະໄວ້ດົນ ໄມ້ມັນຫ້າວເດ້ພີ່ນ້ອງ ມັນກໍຊິປະມານນີ້ແຫຼະ. ທາງເທິງນະມັນຊິເປັນໄມ້ໃຫຍ່ ທາງລຸ່ມມັນເຮົາຂວັດກ່ອນນະ ໄມ້ອາລາງ ແລ້ວກໍໄມ້ນ້ອຍໆປົນກັນ ມັນໄຫຼໄປວາບໆ ຕົກໃຈເບິດເວລາຂວັດກັນ. ຖ່ານທີ່ວ່າຍັງບໍ່ທັນໄດ້ຫຍິບ ໄດ້ນີ້ຫາຍນີ້ ກໍມີອໍເດີເຂົ້າແລ້ວພີ່ນ້ອງ ເພິ່ນສັ່ງຢູ່ໃດ໋. ເອີ. ຮ້ານອັນເຮົາເຄີຍໄປສົ່ງຫັ້ນແຫຼະ ແມ່ເຖົ້າທາງນອກນະ ແຕ່ວ່າເຮົາຍັງບໍ່ທັນໄດ້ເອົາລົດມາ ເພາະວ່າປະໄວ້ຢູ່ເຮືອນອ້າຍ ແລ້ວກະໃຫ້ເພິ່ນແບບຂົນຂີ້ເຫຍື້ອຫຍັງໄປຖິ້ມຫັ້ນນະ ມັນກະສະດວກສະບາຍ ເພາະວ່າຕອນນີ້ເພິ່ນກະເກັບຂີ້ເຫຍື້ອໃນເຮືອນແດ່ອອກແດ່ ແລະ ບັດນີ້ກະເຮົາໄດ້ຫຼາຍເປົາພຸ້ນແຫຼະ ເພາະວ່າເພິ່ນຢາກໄດ້ນະ ປະມານສອງຄົນພີ່ນ້ອງ. ໂອ້ ຢາກໄດ້ສອງຄົນແຖວນັ້ນບໍ່? ແມ່ນ ໃກ້ໆກັນຫັ້ນແຫຼະ ກໍຍັງ ບໍ່ຮູ້ຈັກເປົາ ໄປສົ່ງທາງເຂົ້າເມືອເຮືອນ. ມີແຕ່ເຮົາຊິລອງເອົາໄປເບິ່ງ ເພິ່ນກໍເອົາເບິດ. ຖ່ານກໍປາດ ແຕ່ກ້ອນໃຫຍ່ບັກໃຫຍ່ເລີຍ ໂອ້ ແຕ່ກ້ອນໃຫຍ່ໆຮອບນີ້. ຊ່ວງນີ້ມັນໜ້າຝົນພີ່ນ້ອງ ມັນກໍພໍໄດ້ຂາຍຢູ່. ມີແຕ່ກ້ອນຮາວກົ້ນຄຸນີ້ ໄດ້ທຸບເອົາແຫຼະ ໃສ່ໜ້າກໍໃສ່ບໍ່ໄດ້ ໃຫຍ່ໂພດ. ຜູ້ຂວັດເຂົ້າໄປກໍໄຟເຕັມຢູ່ ມັນກໍຊິມີໂຕໃໝ່ແດ່ ໂຕບໍ່ໃໝ່ແດ່ປົນກັນ. ລວມກັນເນາະ. ມັນກະບໍ່ໄໝ້ຫຼາຍດອກ ໜ້ອຍດຽວ ໂອ້ ມີແຕ່ຂວັດມາກະໜ້ອຍດຽວໜຶ່ງ ມັນກະເປັນສົ້ນມັນກັບໝອນສ່ວນຫຼາຍ ສ່ວນຫຼາຍຊິເປັນໝອນກັບຫຼັກ ຫຼາຍຍ້ອນໝອນກັບຫຼັກ ໝອນມັນເບິດລະ ເບິດໂຕບໍ່ໄໝ້ແບບງາມໆຢູ່ແບບນີ້ ເຕັມຢູ່ ແລ້ວກະກາຍຫາກະຫຼັກ ກາຍຫາກະໄໝ້ເບິດ. ບັນຍາກາດຍາມແລງໆ ຕອນບໍ່ທັນຂວັດດອກ ຄືມັນບໍ່ມີໄຟນີ້ ຂວັດເຂົ້າມາລະວ່າໄຟກະລຸກເບິດ. ໄຟເຕັມເລີຍເນາະ. ປາດ ຈະສຸດເບິດແຫຼະ ມັນເປັນໄຟນະ ໃສ່ ເຫັນບໍ່ ຕໍ່ຈະໄປນະ ໄຟມັນໃນທາງຫຼັງພີ້ອັນຫົດນະ ຊິລາມໄປໂຕອື່ນ. ກວດມາກ່ອນ. ພໍດີຊິຂວາເອົາໃຫ້ມັນເບິດຊະ ຈ່າຍຢູ່ແຖວນີ້ແຫຼະ ບໍ່ພໍກໍໄດ້. ປ່ຽນກັນເຮັດພີ່ນ້ອງ ໃຫ້ເວົ້າຫຍອກ ເວົ້າຫຍອກເພິ່ນວ່າເຮັດຜູ້ດຽວວ່າ. ຄືດຸແທ້. ປ່ຽນກັນ ຫາກະເຮັດຢຸດມາແລ້ວກະມາເປີດຄລິບຖ່າຍໃຫ້ພີ່ນ້ອງເບິ່ງກ່ອນຈັກໜ້ອຍ ຈັກ 10-20 ນາທີ ຈັ່ງເຮັດຕໍ່. ງາມອີ່ຫຼີບັດນີ້ເນາະ. ເກັບເອົາຕົວນີ້ອອກກ່ອນ. ຫຼັກມັນປະໄວ້ຫັ້ນແຫຼະ ເພາະວ່າຝັງຊິໃສ່ອັນນັ້ນ ໃສ່ແປ້ນ ມັນຈັ່ງບໍ່ໄດ້ໃສ່ດິນຫຼາຍ ມັນຄາແປ້ນຫັ້ນບໍ່ໄຫຼລົງ. ຍັງຫຼາຍເຕີບເດ້ຫາເພື່ອສຸດ. ເມື່ອຄືນນີ້ກໍຕົວະຊື່ໆ ຄົນກໍໄດ້ ຟ້າວພີ່ນ້ອງ ທັງໄປຫາແນວປົກຖ່ານ ທັງກະເປົາເບິດ ຟ້າວ ບັດເຮົາເກັບແລ້ວ ເພິ່ນວ່າເຮົາບໍ່ຕົກຊ້ຳ ໝົດຄືນ ມັນໄປທາງອື່ນແລ້ວ. ແຕ່ກ້ອນໃຫຍ່ໆ ເນາະ ມັນກໍຊິງຽມໆເນາະ. ໂອ້ ມີໄພແຖວຕີນເຈົ້າລະ ໄພເຕັມເບິດອະ. ແມ່ນບໍ່? ແມ່ນ. ກວດມາກ່ອນກໍໄດ້. ແດງເບິດເລີຍ ມີໄພ. ນ້ຳໝົດ ເອົານ້ຳກ່ອນ. ຖ້າມັນບໍ່ໝົດຟ້າຄຳຝົນ ເຮົາກໍບໍ່ພ້າວດອກ ພໍຕາກກໍຕາກໄວ້ ມີແຕ່ປົກໄວ້ ອັນເກັບບໍ່ເບິດກໍໄດ້ ມັນຫຼາຍ. ມັນຕິດໄພແດງເຕັມເບິດເລີຍນີ້ ກໍເລີ່ມລຸກຂຶ້ນ ລຸກຂຶ້ນ ຕິດຫຼາຍຢູ່. ເຂົ້າໄປທາງໃນແຕ່ວ່າແດງປານຫຍັງເລີຍ ແຕ່ໄພຍັງໜ້ອຍໜຶ່ງ ປະມານແຖວນີ້ແຫຼະ ກໍເບິດແຫຼະ. ໄດ້ຍິນສຽງກົບສຽງຂຽດລະຄ່ຳມາ ຂຽດຮ້ອງນ້ອງສະໜັ່ນ ພາກັນກ້ານຂຽດເທິງໆ ພີ້ແຫຼະ ຄືນນີ້. ແຖວພຸ້ມມັນນີ້ມີເບິດເດ້ພີ່ນ້ອງນີ້ ໃກ້ໆ ນີ້ ເລາະແຄມມານີ້ ມັນແຖວນີ້ ແຖວຫຼັກໄຜ່ມີເບິດ ກົບເຕັມຢູ່. ໂອ້ ມັນຫົດຖ່ານ ມື້ນີ້ໄດ້ຫົດ ມື້ນີ້ໄຟແຮງ. ມື້ໃດມັນໄຟກາຍໄປ ເຮົາປະດົນແລ້ວ ມັນກໍບໍ່ໄດ້ຫົດ ຊ່ວງກ່ອນໆ. ສ້ານໂຕນີ້ອອກກ່ອນບໍ່? ບັດມາເກັບແລ້ວຕ້ອງອອກ ຈະໄດ້ເອົາໂຕນີ້ ໂຕນີ້ມັນຕົກຫຼາຍ. ບ່ອນກວາດຊິເບິດລະ. ເອົາໄປໄກຫຼາຍທາງມັນກໍໝູ່. ຫຼັກກະບໍ່ໄດ້ຕັ້ງຊ້ຳ. ຄ່ຳມາຈັກໜ້ອຍກໍຄົນກ້ານຂຽດເຕັມໝົດແລ້ວແຖວເທິງ. ຫາກພໍມີຢູ່ ກ້ານກໍໄດ້. ຝົນຕົກມື້ກ່ອນໆ ມື້ແລງນີ້ບໍ່ຮູ້ວ່າມັນຊິອອກຫຼືບໍ່ ຂຽດກໍໄດ້. ເມື່ອຄືນນີ້ອອກຫຼາຍໆ. ມື້ແລງມັນພັກຜ່ອນ ມື້ແລງ ມັນຢຸດ ມັນຢຸດ ອອກຄືເກົ່າ. ແມ່ນບໍ່? ເດິກໆ ມາຂຽດໝາກແດງນະ ເປັນຄູ່ເປັນຄູ່ຢູ່. ຕົວນີ້ເຮົາປ່ອຍໄວ້ຊະ ມັນບໍ່ໄໝ້. ຖົມໄວ້ກໍໄດ້ ມັນບໍ່ໄໝ້ອັນດຽວນັ້ນແຫຼະ. ອັນດຽວໂຄໂລ. ຄັນຊິອາໄສປ່ອຍເອົາອັນດຽວ ຕົວອື່ນໄປຂີ້ເຖົ້າເບິດ. ກໍເອົາອອກຊະ ມັນບໍ່ຈຳເປັນກໍໄດ້ ຕາມອັນ ບໍ່ຫຼຸບປານໃດດອກ. ຫຼາຍເຕີບພຸ້ນພີ່ນ້ອງ. ຖົມຂຶ້ນໂລດ ດ້ານໃດດ້ານໜຶ່ງກໍໄດ້ແຫຼະ. ເອົາມາທັນໄດ້ສຸດຊະ ມັນເບິດບ່ອນກວາດ. ແລ້ວຊິຫາໄມ້ໃສ່ຕາມຫຼັງ. ຖ້າຊິປະມັນອອກຫຼາຍກະມັນໄໝ້ເບິດແລ້ວ ຊິເປັນຂີ້ເຖົ້າ. ຊິເອົາແປ້ນໃສ່ຊະ. ຢືມແປ້ນຂອງເອື້ອຍສາໃສ່ກ່ອນ ເພາະວ່າເພິ່ນທັນໄດ້ຈູດ. ມີແປ້ນສອງສາມອັນ. ນ້ຳຮ້ອນເດ້ມື້ນີ້ເນາະ. ມັນແດດເດ້. ແມ່ນ ຫຼາຍເປົາເຕີບ ຫຼາຍກວ່າມື້ຄືນນີ້ເນາະ. ແມ່ນ ຫຼາຍກວ່າຄືນນີ້ ສ່ຳຊິເກັບ. ອັນນີ້ແຫຼະ ເຮົາກໍເກັບໄປ ຢາກໄປກາດກໍປານນັ້ນແຫຼະ. ເກັບໄປ ມັນບໍ່ແລ້ວກໍຊ່າງມັນ ເພາະວ່າມັນຄືຊິຝົນບໍ່ຕົກດອກ. ມັນມີສຽງ ມັນຢູ່ໃກ້ພີ່ນ້ອງນີ້. ຖ້າມີກໍປະມານແຖວເທິງນີ້ແຫຼະ. ເຮົາກໍໄປເລາະກ້ານ ເຮົາບໍ່ໄດ້ຢ້ານເດ້ ໄກ່ນີ້ ທຳໄມ ບາງທີນອນຖ້າເພິ່ນນະຈົນຫຼັບປະ ແບບເຄີຍຢູ່ແລ້ວ ເວົ້າໄປຊື່ໆ ບາງມື້ກໍວ່າຢ້ານແບບ ແຕ່ວ່າມັນ ເອື້ອຍສາວເພິ່ນບໍ່ໄດ້ຢູ່ ເພາະວ່າເພິ່ນໄປວຽກເດ້ ອັນຜົວເພິ່ນເຮັດວຽກຢູ່ພຸ້ນ ແລ້ວເພິ່ນກໍໄປເລີຍ ເພິ່ນກໍກອງກໍຊິແລ້ວເລີຍ ເຮົາກໍຢູ່ສອງຄົນແລ້ວບັດນີ້ ດັງໄຟປະໄວ້ ເພາະມັນອຸ່ນແຖວນີ້ລະ ຈັກໜ້ອຍກໍດັງໄຟເຮັດກິນຢູ່ນີ້ນະພີ່ນ້ອງ. ບັນຍາກາດ ໄຕ້ໂຄມໃສ່ເລີຍບາດນີ້ ມືດລະ ເພິ່ນຂວັດອອກອັນເບິດກ່ອນ ຈັ່ງຢຸດທາງໜ້າໜ້ອຍໜຶ່ງ. ເຮົາກໍໄປດັງໄຟໄວ້ແລ້ວພີ່ນ້ອງ ອູດຍຸງນຳ ຍຸງຫຼາຍໆ. ເກັບບໍ່ເບິດໄວ້ມື້ອື່ນ. ມີໄຟ ອັນໄຟໂຊລາເຊວເນາະ ມາຕິດນີ້ຄັກແລ້ວນີ້ ຢູ່ເຮືອນພັດບໍ່ໄດ້ມ້າງເອົາມາ. ລຸຍວຽກກາງຄືນ ມື້ນີ້ນະອາກາດອ້າວໆ ພີ່ນ້ອງ ເປັນນຳຝົນຕົກບໍ່ຈັກເດ້ ກະຕູບ ໝອນນັ້ນບໍ່ ເອົາໄວ້ມ້າງມື້ອື່ນໝອນ ໂອ້ ໄຟນະແຮງໆ ໝອນນະ ເດ້ ທ້ອງຟ້າກະ ໝອນທາງຫຼັງນີ້ ເດືອນດາວເລີ່ມອອກແລ້ວ ເອີ ມາມ້າງອອກໄວ້ ມື້ອື່ນຈັ່ງມ້າງ ເພາະວ່າມັນພັງຕົວໃນນະ. ມີແຕ່ຂວັດເອົາຕົວນັ້ນກ່ອນ ມືໃໝ່ເດ້ພີ່ນ້ອງນີ້ ແຕ່ວ່າເພິ່ນກະເປັນເນາະ ເຮັດໄດ້ທຸກຢ່າງເລີຍພີ່ນ້ອງ ຮູ້ຈັກກວ່າແບບເຮົາເຄີຍເຮັດອີກໄດ໋ ເພິ່ນເຜົາຖ່ານນະ ຊ່ອຍກັນສອງຄົນ. ໄຟແລ້ວບັດນີ້ ແມ່ນບໍ່? ເອີ ຈັກໜ້ອຍອີກນະ ຄົນບໍ່ນັ້ນ ຂວັດອີກໜ້ອຍໜຶ່ງ. ໃສ່ສຸດ ແມ່ນ ມາ ອັນນີ້ພໍ ເອົາຫຼັກມາໃສ່ກ່ອນ ພໍບໍ່? ມີແຕ່ເຮົາອັດໄວ້ເນາະ ແມ່ນ ຊິອັດໄວ້ແລ້ວ ອັດໄວ້ຂວັດມື້ໜ້າ ມື້ໜ້າພີ່ນ້ອງ ເກັບຕົວນີ້ກ່ອນເດ້ ຫຼາຍເຕີບ ຖ່ານກໍໄດ້ ງາມຢູ່ເດ້ເຕົານີ້ກະ ເບິ່ງແນວກິນແລງເຮົາພີ່ນ້ອງ ເພິ່ນຖົມເຕົາຖ່ານໄວ້ຢູ່ ເຮົາກໍກຳລັງດັງໄຟເນາະ ໄປເອົາອັນຜັກເຮືອນອ້າຍມາ ເພາະວ່າໄປເອົາຂຽດກັບກົບໃຫ້ເພິ່ນ ແລ້ວກະພໍດີເອົາມາເລີຍ ແຕ່ເວັນນີ້ ຊິເປັນຜັກບົ້ງເດີພີ່ນ້ອງ ໃສ່ກະຕ່າລົດເລີຍ ຫຼາຍເຕີບເນາະນີ້ ຖ້າເຮົາໄປຊື້ກໍມັດລະ 5000 10000 ພຸ້ນເດ້ພີ່ນ້ອງ ມັດລະ 20 ບາດໄດ໋ບ້ານເຮົານະ ກະຖືວ່າແພງເຕີບຢູ່ ເຮົາປູກເອງນະພີ່ນ້ອງ ອ້າຍເຮົາປູກນັ້ນ ນານໜຶ່ງກະໄດ້ກິນແຕ່ດົນໆແລ້ວ ກະຍັງຢູ່ນານນ້ອຍໆໜຶ່ງ ແລ້ວກະຊິມີລູກຊີ້ນພ້ອມ ເພິ່ນຂາຍເປັນຖົງ ເຮົາຊິຊື້ມາກິນໃສ່ ແບບມາຂົ້ວໃສ່ຫັ້ນນະ ແນວກິນກະຊິປະມານນີ້ແຫຼະ ເພາະວ່າມື້ວານນີ້ເຮົາກິນປົ່ນກົບແລ້ວ ມື້ນີ້ນະບໍ່ໄດ້ເຮັດພີ່ນ້ອງ ເພາະວ່າເປັນວັນພະ ເພາະວ່າເຮົາຮູ້ແລ້ວເຮົາກໍບໍ່ເຮັດເນາະ ຖ້າວ່າບໍ່ຮູ້ກະໄດ້ເຮັດພີ່ນ້ອງ ແນວກິນກະ ສ່ວນຫຼາຍກະບໍ່ໄດ້ຄ່ອຍໄດ້ເຮັດເນາະ ອັນນີ້ເປັນນ້ຳປາ ຖອກໃສ່ຖົງຢາງມາ ມາໃສ່ຜັດ ໄດ້ຍິນແຕ່ເພິ່ນເວົ້າວ່າວັນສິນໃຫຍ່ບ້ານເຮົານະ ກໍເລີຍຢຸດ ມື້ໜ້າຈັ່ງກິນ ເຮົາໄປຫາອີ່ຫຍັງມາໄວ້ຫັ້ນນະ ກະໄດ້ພີ່ນ້ອງ ບ້ານເຮົາເນາະ ມັນກະ ຖ້າບໍ່ຫາກະຈັກຊິກິນຫຍັງ ຄືແມ່ເຖົ້າກະກິນໄດ້ແຕ່ແບບອາຫານບ້ານເຮົາຫັ້ນນະ ເພິ່ນກະກິນບໍ່ໄດ້ປານໃດພີ່ນ້ອງເອີຍ ປະເພດແບບໝູນີ້ກະຕ້ອງໄດ້ພັກຄັກພັກແນ່ຈັ່ງກິນໄດ້ ບາງທີເພິ່ນກະນານຍ່ອຍ ເພິ່ນເປັນຫຼາຍຢ່າງພີ່ນ້ອງ ແຕ່ວ່າເພິ່ນນັ້ນແບບຄະລຳເອົາຫັ້ນນະ ອົດເອົາ ອັນໃດທີ່ວ່າກິນຜິດແລ້ວເພິ່ນກະຊິບໍ່ກິນອີກ ປະເພດກົບຂຽດນີ້ເພິ່ນກິນໄດ້ ແນວເພິ່ນມັກພີ່ນ້ອງ ເດ້ ດັງໄຟໄວ້ຢູ່ ດັງໄຟໄວ້ ຊິມາເຮັດກິນ ມີຟືນແລະສະບາຍດອກ ໄດ້ຍິນແຕ່ສຽງກະປູເດ້ຫະ ຕົ້ມກິນກະແຊບເນາະ ມີຜັກບົ້ງກັບລູກຊີ້ນ ກະຊິມາຂົ້ວໃສ່ກັນ ແລ້ວກະກິນແລ້ວແຫຼະມື້ນີ້ກະ ກິນ. ກິນແບບງ່າຍໆນະພີ່ນ້ອງ ມັນກະ ເຮົາກະປ່ຽນໄປປ່ຽນມາຢູ່ ກະຢາກກິນຂອງທີ່ມີປະໂຫຍດຢູ່ ເພາະວ່າບາງທີເຮົາກະກິນໜໍ່ໄມ້ຫຼາຍ ເຮົາກະຢຸດຫັ້ນນະ ກະກິນແນວອື່ນນຳ ລວມມິດ. ທາງນີ້ກະຊິເປັນກະປູພີ່ນ້ອງ ເຮົາໃສ່ໃບອັນນີ້ ມັນຈັ່ງຢູ່ໄດ້ດົນ ໃບໄມ້ ແລ້ວກະມີຂຽດນຳໄດ໋ນີ້ ຍັງຢູ່ ເອົາໄວ້ປີ້ງກິນ. ແລ້ວກະກະປູນີ້ກະຍັງຫຼາຍໂຕເຕີບ ໄວ້ຂົ້ວກິນຕອນເຊົ້າເນາະ ເດ້ ຍັງຫຼາຍໂຕຢູ່ເດ້ ເຫຼືອຈາກເຮົາໃສ່ແກງໜໍ່ໄມ້. ໂອ້ ໄຂ່ອອກ ປ້າ ຄັກອີ່ຫຼີ. ຂຽດເຫຼືອງໃນໂຕນີ້ກະລວມກັນ. ໂດຍ ມີແຕ່ວ່າຈັ່ງໃດກະຊິຂໍຈົບຄລິບໃຫ້ເພິ່ນກ່ອນເດີພີ່ນ້ອງເດີເນາະ. ຖ້າພົບພໍ້ຄລິບໜ້າ ຈັ່ງໃດກະຝາກເປັນກຳລັງໃຈໃຫ້ອ້າຍເກັ່ງແດ່ເດີເນາະ. ກະເຮັດວຽກຄືເກົ່າພີ່ນ້ອງ ຍາມກາງຄືນເຮົາກະພາກັນເຮັດ ເພາະວ່າມັນກະຊິເຢັນຫັ້ນນະ. ຖ້າວ່າເພິ່ນຊິໄປກ້ານກະໃຫ້ເພິ່ນໄປກ່ອນ ພໍໄດ້ກິນ. ເຮົາກະເກັບຖ້າ ບາງທີເພິ່ນກະຊ່ອຍເກັບຈົນແລ້ວພຸ້ນແຫຼະຈັ່ງໄປເນາະ. ເຮົາກະແຍກກັນໄປພີ່ນ້ອງ ມັນບໍ່ໄດ້ເປັນຕາຢ້ານດອກ. ປ້າບົນລາວກະຖົມຖ່ານລາວເດ້ມື້ນີ້ກະ. ໂດຍ ຄລິບນີ້ລາໄປແລ້ວເດີເນາະ ຂໍກ່າວຄຳວ່າສະບາຍດີ ສະບາຍດີ.